ປະຫວັດສາດໜ້າໃໝ່, ກິລາເຕັ້ນລາວໄດ້ຮັບການບັນຈຸເປັນກິລາຊິງຫຼຽນຄຳຢ່າງເປັນທາງການໃນວຽງຈັນເກມ 2025. ຫຼັງຈາກການສູ້ຊົນຢ່າງບໍ່ຢຸດຢັ້ງເປັນເວລາ 2 ປີ, ສະຫະພັນກິລາເຕັ້ນແຫ່ງຊາດລາວໄດ້ບັນລຸຄວາມສຳເລັດອັນຍິ່ງໃຫຍ່ ດ້ວຍການນຳກິລາເຕັ້ນເຂົ້າເປັນກິລາຊິງຫຼຽນຄຳຢ່າງເປັນທາງການ, ໂດຍໃນວັນທີ 23 ພຶດສະພາ 2025 ໄດ້ກາຍເປັນປະຫວັດສາດອັນສຳຄັນຂອງວົງການກິລາເຕັ້ນລາວ ເມື່ອກອງປະຊຸມປຶກສາຫາລືການຈັດການແຂ່ງຂັນ 34 ປະເພດກິລາ ໄດ້ຕົກລົງເຫັນດີໃຫ້ບັນຈຸກິລາເຕັ້ນເຂົ້າເປັນໜຶ່ງໃນກິລາຊິງຫຼຽນຄຳຢ່າງເປັນທາງການ. ຄວາມສຳເລັດຄັ້ງນີ້ເກີດຂຶ້ນພາຍຫຼັງສະຫະພັນກິລາເຕັ້ນແຫ່ງຊາດລາວໄດ້ຖືກປະກາດສ້າງຕັ້ງ ແລະ ຄະນະບໍລິຫານງານໄດ້ດຳເນີນການສູ້ຊົນ, ນຳສະເໜີ, ສາທິດ ແລະ ສ້າງຜົນງານທີ່ໂດດເດັ່ນຢ່າງຕໍ່ເນື່ອງໃນຊຸມປີທີ່ຜ່ານມາ. ການຕັດສິນໃຈທີ່ສຳຄັນນີ້ເກີດຂຶ້ນພາຍຫຼັງກອງປະຊຸມລະດັບຊາດ ເພື່ອຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນວັນທີ 13 ພຶດສະພາ 2025 ທີ່ຜ່ານມາ, ກ່ອນທີ່ຈະໄດ້ຮັບການຢືນຢັນໃນກອງປະຊຸມວັນທີ 23 ພຶດສະພາ. ໃນວຽງຈັນເກມ 2025 ກິລາເຕັ້ນຈະແຂ່ງຂັນໃນສາມລາຍການຄື ລາຍການດ່ຽວຮຸ່ນທົ່ວໄປ, Breaking Battle 1 vs 1 ປະເພດຄູ່ທົ່ວໄປ ແລະ ປະເພດທີມປະສົມ 6 ຫາ 8 ຄົນ ຮຸ່ນທົ່ວໄປ. ຄວາມສຳເລັດນີ້ຖືເປັນບາດກ້າວສຳຄັນໃນການສົ່ງເສີມການເຕັ້ນຮ່ວມສະໄໝທີ່ປະສົມປະສານກັບວັດທະນະທຳລາວ ແລະ ການສະແດງທີ່ມີຄຸນນະພາບ, ສະແດງໃຫ້ເຫັນເຖິງການພັດທະນາຂອງກິລາເຕັ້ນໃນປະເທດລາວທີ່ກ້າວເຂົ້າສູ່ລະດັບສາກົນ. ນັກກິລາເຕັ້ນ ແລະ ນັກເຕັ້ນທົ່ວປະເທດ ຂະນະນີ້ກຳລັງກຽມຄວາມພ້ອມຢ່າງເຄັ່ງຄັດ ເພື່ອໃຫ້ການແຂ່ງຂັນອອກມາດີທີ່ສຸດໃນການແຂ່ງຂັນຄັ້ງປະຫວັດສາດນີ້.